ຂໍຮ່ວມສະແດງຄວາມຍິນດີນຳ ສປປ ລາວ ທີ່ໄດ້ຮັບລາງວັນມາດຕະຖານການທ່ອງທ່ຽວອາຊຽນ 21 ລາງວັນ. ອີງຕາມຂໍ້ມູນຈາກໜັງສືພິມປະຊາຊົນ, ສປປ ລາວ ໄດ້ຮັບລາງວັນມາດຕະຖານການທ່ອງທ່ຽວອາຊຽນ 21 ລາງວັນ. ງານມະຫະກຳການທ່ອງທ່ຽວອາຊຽນປະຈຳປີ 2026 ໄດ້ຈັດຂຶ້ນໃນລະຫວ່າງວັນທີ 25 ເຖິງ 31 ມັງກອນ 2026 ທີ່ເຊບູ ປະເທດຟີລິບປິນ. ໃນບັນດາປະເທດສະມາຊິກອາຊຽນ ແມ່ນໄດ້ຮັບລາງວັນທັງໝົດ 211 ລາງວັນ, ເຊິ່ງລວມມີສີ່ປະເພດລາງວັນມາດຕະຖານຄື: ໜຶ່ງ, ລາງວັນມາດຕະຖານໂຮງແຮມຂຽວອາຊຽນ. ສອງ, ລາງວັນມາດຕະຖານເມືອງທ່ອງທ່ຽວສະອາດອາຊຽນ. ສາມ, ລາງວັນມາດຕະຖານສະຖານທີ່ຈັດງານອາຊຽນ ແລະ ສີ່, ລາງວັນການທ່ອງທ່ຽວແບບຍືນຍົງອາຊຽນ. ສຳລັບມາດຕະຖານໂຮງແຮມຂຽວອາຊຽນ, ສປປ ລາວ ໄດ້ຮັບຫ້າລາງວັນຄື ໂຮງແຮມສຸພັດຕຣາ ເລີຣິເທສ ນະຄອນຫຼວງວຽງຈັນ, ໂຮງແຮມເດີແກຣນ ຫຼວງພະບາງ ແຂວງຫຼວງພະບາງ, ໂຮງແຮມອາມາຣິວຽງຈັນ ນະຄອນຫຼວງວຽງຈັນ, ໂຮງແຮມຢູ່ຫຼວງພະບາງ ແຂວງຫຼວງພະບາງ, ໂລນຟຸກຣີສອດ ນະຄອນຫຼວງວຽງຈັນ. ລາງວັນມາດຕະຖານເມືອງທ່ອງທ່ຽວສະອາດອາຊຽນ, ສປປ ລາວ ໄດ້ຮັບສີ່ລາງວັນຄື ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ, ນະຄອນປາກເຊ ແຂວງຈຳປາສັກ, ນະຄອນຫຼວງພະບາງ ແຂວງຫຼວງພະບາງ, ເມືອງວຽງໄຊ ແຂວງຫົວພັນ. ລາງວັນມາດຕະຖານສະຖານທີ່ຈັດງານອາຊຽນ, ສປປ ລາວ ໄດ້ຮັບ 10 ລາງວັນຄື ປະເພດສະຖານທີ່ຈັດກອງປະຊຸມຫ້າລາງວັນ, ມີໂຮງແຮມຮໍລິເດອິນ ນະຄອນຫຼວງວຽງຈັນ, ໂຮງແຮມສຸພັດຕຣາວຽງຈັນ ນະຄອນຫຼວງວຽງຈັນ, ໂຮງແຮມລາຊະວົງວັນລາວິສຕາ ນະຄອນຫຼວງວຽງຈັນ, ໂຮງແຮມເມືອງແທ່ງລັກເຊີຣີວຽງຈັນ ນະຄອນຫຼວງວຽງຈັນ, ຫໍປະຊຸມແຂວງອັດຕະປື. ສ່ວນປະເພດສະຖານທີ່ຈັດງານເທດສະການຫ້າລາງວັນ, ໜຶ່ງ, ໂຮງແຮມສຸພັດຕຣາວຽງຈັນ ນະຄອນຫຼວງວຽງຈັນ, ໂຮງແຮມເດີແກຣນ ຫຼວງພະບາງ ແຂວງຫຼວງພະບາງ, ສູນການຄ້າວຽງຈັນເຊັນເຕີ ນະຄອນຫຼວງວຽງຈັນ, ໂຮງແຮມເມືອງແທ່ງລັກເຊີຣີວຽງຈັນ ນະຄອນຫຼວງວຽງຈັນ, ສະຖານທີ່ຈັດງານເທດສະການຕາດເລາະ ແຂວງສາລະວັນ. ລາງວັນການທ່ອງທ່ຽວແບບຍືນຍົງອາຊຽນ, ສປປ ລາວ ໄດ້ຮັບສອງລາງວັນຄື ຫໍພິພິທະພັນແຫ່ງຊາດແຂວງຫຼວງພະບາງ ເປັນລາງວັນສຳລັບຜະລິດຕະພັນການທ່ອງທ່ຽວໃນຕົວເມືອງ, ນ້ຳກັດຈໍລະປາແຂວງອຸດົມໄຊ ເປັນລາງວັນສຳລັບຜະລິດຕະພັນການທ່ອງທ່ຽວເຂດຊົນນະບົດ. ນອກຈາກນີ້, ສປປ ລາວ ຍັງໄດ້ຮັບລາງວັນອີກຈຳນວນ 38 ລາງວັນ, ເຊິ່ງຈະມີພິທີມອບລາງວັນທັງໝົດນີ້ຮ່ວມກັນອີກຄັ້ງຢູ່ພາຍໃນປະເທດໃນເດືອນກຸມພາ 2026 ນີ້, ເພື່ອເປັນການຍ້ອງຍໍຊົມເຊີຍທຸກພາກສ່ວນທີ່ໄດ້ຮັບລາງວັນອັນຊົງກຽດນີ້. ໃນພິທີໄດ້ມອບລາງວັນໃຫ້ພາກສ່ວນຕ່າງໆຈາກພາກລັດ, ພາກທຸລະກິດ ແລະ ຜູ້ປະກອບການຂອງຊຸມຊົນທ້ອງຖິ່ນ, ເຊິ່ງຜົນສຳເລັດດັ່ງກ່າວແມ່ນໄດ້ຮັບການນຳພາຈາກການນຳຂັ້ນສູນກາງ, ຂັ້ນແຂວງ ແລະ ການມີສ່ວນຮ່ວມຈາກພາກລັດ, ພາກທຸລະກິດ, ອົງການຈັດຕັ້ງສາກົນ ແລະ ຄູ່ຮ່ວມພັດທະນາທີ່ກ່ຽວຂ້ອງ, ໂດຍໄດ້ຮັບການສະໜັບສະໜູນທາງດ້ານງົບປະມານຈາກລັດຖະບານແຫ່ງ ສປປ ລາວ ແລະ ໂຄງການພັດທະນາພື້ນຖານໂຄງລ່າງ ເພື່ອສົ່ງເສີມການທ່ອງທ່ຽວໄລຍະສອງ ADB Asian Development Bank Second GMS Tourism Infrastructure for Inclusive Growth Project ຫຼື TIIGP2. ຂໍ້ມູນຈາກກົມພັດທະນາການທ່ອງທ່ຽວ. ອີກໜຶ່ງຂ່າວ, ກອງປະຊຸມປຶກສາຫາລືການກະກຽມບົດສະຫຼຸບຂະບວນການແຂ່ງຂັນຮັກຊາດ ແລະ ການພັດທະນາທົ່ວປະເທດ ໃນຕອນເຊົ້າວັນທີ 3 ກຸມພານີ້ ທີ່ຫໍປະຊຸມແຫ່ງຊາດ ນະຄອນຫຼວງວຽງຈັນ. ຄະນະຊີ້ນຳລະດັບຊາດກ່ຽວກັບການແຂ່ງຂັນຍ້ອງຍໍຮັກຊາດ ແລະ ພັດທະນາ ໄດ້ດຳເນີນກອງປະຊຸມປຶກສາຫາລື ແລະ ສ່ອງແສງຄວາມພ້ອມໃຫ້ແກ່ການກະກຽມກອງປະຊຸມສະຫຼຸບຂະບວນການແຂ່ງຂັນຮັກຊາດ ແລະ ພັດທະນາທົ່ວປະເທດ ໄລຍະປີ 2021 ຫາປີ 2025 ພາຍໃຕ້ການເປັນປະທານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ປະທານຄະນະຊີ້ນຳລະດັບຊາດກ່ຽວກັບການແຂ່ງຂັນຍ້ອງຍໍຮັກຊາດ ແລະ ພັດທະນາ. ມີທ່ານຮອງປະທານ ແລະ ບັນດາທ່ານໃນຄະນະຊີ້ນຳລະດັບຊາດ ກ່ຽວກັບການແຂ່ງຂັນຍ້ອງຍໍຮັກຊາດ ແລະ ພັດທະນາ ແລະ ຕາງໜ້າພາກສ່ວນທີ່ກ່ຽວຂ້ອງຂັ້ນສູນກາງ ເຂົ້າຮ່ວມແບບເຊິ່ງໜ້າ. ຕາງໜ້າຄະນະຊີ້ນຳວຽກງານແຂ່ງຂັນຍ້ອງຍໍຮັກຊາດ ແລະ ພັດທະນານະຄອນຫຼວງວຽງຈັນ ແລະ ບັນດາແຂວງ ເຂົ້າຮ່ວມຜ່ານລະບົບກອງປະຊຸມທາງໄກ. ເນື້ອໃນຂອງກອງປະຊຸມໃນຄັ້ງນີ້, ຜູ້ເຂົ້າຮ່ວມໄດ້ຮັບຟັງການຜ່ານລັດຖະດຳລັດວ່າດ້ວຍການແຕ່ງຕັ້ງຄະນະຊີ້ນຳລະດັບຊາດ ກ່ຽວກັບການແຂ່ງຂັນຍ້ອງຍໍຮັກຊາດ ແລະ ການພັດທະນາ ສະບັບເລກທີ 171/ປປທ ລົງວັນທີ 21 ຕຸລາ 2025. ຫຼັງຈາກນັ້ນກໍໄດ້ຮັບຟັງຄົ້ນຄວ້າ ແລະ ປະກອບຄຳເຫັນດ້ວຍຄວາມຮັບຜິດຊອບສູງ ແລະ ກົງໄປກົງມາຕໍ່ບັນດາຮ່າງເອກະສານ ແລະ ຄຳເຫັນເຈາະຈີ້ມຂອງທ່ານປະທານກອງປະຊຸມ, ເປັນຕົ້ນແມ່ນຮ່າງດຳລັດວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງຄະນະຊີ້ນຳລະດັບຊາດ ກ່ຽວກັບການແຂ່ງຂັນຍ້ອງຍໍຮັກຊາດ ແລະ ພັດທະນາ, ຮ່າງຂໍ້ຕົກລົງວ່າດ້ວຍການແບ່ງຄວາມຮັບຜິດຊອບຂອງຄະນະຊີ້ນຳລະດັບຊາດ ກ່ຽວກັບການແຂ່ງຂັນຍ້ອງຍໍຮັກຊາດ ແລະ ພັດທະນາ, ຮ່າງແຜນດຳເນີນງານຂອງຄະນະຊີ້ນຳລະດັບຊາດ ກ່ຽວກັບການແຂ່ງຂັນຍ້ອງຍໍຮັກຊາດ ແລະ ພັດທະນາ ປີ 2026, ຮ່າງບົດສະຫຼຸບການຈັດຕັ້ງປະຕິບັດວຽກງານແຂ່ງຂັນຍ້ອງຍໍຮັກຊາດ ແລະ ພັດທະນາໄລຍະ 5 ປີທີ່ຜ່ານມາ ແຕ່ປີ 2021 ຫາປີ 2025. ໂດຍໃນໂອກາດນີ້, ທ່ານນາຍົກລັດຖະມົນຕີກໍໄດ້ມີຄຳເຫັນສັງລວມເນື້ອໃນຂອງກອງປະຊຸມ, ພ້ອມທັງມີຄຳເຫັນເນັ້ນໜັກຕໍ່ຄະນະຊີ້ນຳລະດັບຊາດ ແລະ ພາກສ່ວນທີ່ກ່ຽວຂ້ອງ ໃຫ້ເອົາໃຈໃສ່ຕື່ມບາງດ້ານ ເປັນຕົ້ນແມ່ນການຄົ້ນຄວ້າຊອກຫາສາເຫດທີ່ແທ້ຈິງ ທີ່ພາໃຫ້ມີຜົນສຳເລັດ ແລະ ຂໍ້ຄົງຄ້າງຕ່າງໆ, ລວມທັງບົດຮຽນທີ່ຖອດຖອນໄດ້ໃນການຈັດຕັ້ງປະຕິບັດວຽກງານແຂ່ງຂັນຍ້ອງຍໍຮັກຊາດ ແລະ ພັດທະນາໄລຍະຜ່ານມາ, ລວມທັງຫາງສຽງສັງຄົມຕໍ່ວຽກງານດັ່ງກ່າວ, ໃຫ້ກອງເລຂາຄະນະຊີ້ນຳລະດັບຊາດຄົ້ນຄວ້າປັບປຸງເນື້ອໃນບັນດາຮ່າງເອກະສານທີ່ນຳມາສະເໜີໃນກອງປະຊຸມໃນຄັ້ງນີ້, ລວມທັງເອກະສານທີ່ກ່ຽວຂ້ອງໃຫ້ສອດຄ່ອງເນື້ອໃນຄົບຖ້ວນສົມບູນ ແລະ ເປັນເອກະພາບໄປດວງດຽວກັນຕື່ມ. ພ້ອມກັນນັ້ນກໍກວດກາ ແລະ ຄົ້ນພົບ, ຄົ້ນຄວ້າປັບປຸງວັດຖຸພັນຍ້ອງຍໍໃຫ້ມີຄວາມທົນທານ, ມີຄຸນນະພາບ, ຮູບຊົງສະຫງ່າງາມ ແລະ ມີລັກສະນະເຄັ່ງຄຶມກວ່າເກົ່າ. ທັງກວດກາຄືນຜະລິດຕະພັນຍ້ອງຍໍທີ່ໄດ້ຜະລິດໄວ້ແລ້ວ ເພື່ອຫຼີກລ່ຽງການເສື່ອມຄຸນນະພາບ, ຮີບຮ້ອນຄົ້ນຄວ້າອອກຄຳແນະນຳກ່ຽວກັບການຄັດເລືອກ, ການສະເໜີເປົ້າໝາຍບຸກຄົນ ແລະ ການຈັດຕັ້ງທີ່ດີເດັ່ນ ເພື່ອບໍ່ໃຫ້ມີການຍ້ອງຍໍຊ້ຳຊ້ອນ, ຮັບປະກັນຄວາມວ່ອງໄວ, ທັນການ ແລະ ຖືກຕ້ອງຕາມກົດໝາຍ. ສືບຕໍ່ກະກຽມກອງປະຊຸມສະຫຼຸບຕີລາຄາຂະບວນການແຂ່ງຂັນຍ້ອງຍໍຮັກຊາດ ແລະ ພັດທະນາທົ່ວປະເທດໄລຍະ 2021 ຫາ 2025 ແລະ ທິດທາງແຜນການຮອດປີ 2030 ໂດຍໃຫ້ເອົາໃຈໃສ່ທາງດ້ານເນື້ອໃນ, ວັດຖຸພັນ, ຫຼຽນໃບຍ້ອງຍໍ, ງົບປະມານ ແລະ ຄັດເລືອກໄດ້ວຽກດີເດັ່ນ, ວຽກດີຄົນເດັ່ນແທ້ໆ, ໃຫ້ຈັດຕັ້ງຄົ້ນຄວ້າ, ເຊື່ອມຊຶມບັນດາມະຕິ, ຄຳສັ່ງແນະນຳ ແລະ ແຈ້ງການຂອງຂັ້ນເທິງ ກ່ຽວກັບວຽກງານແຂ່ງຂັນຍ້ອງຍໍ ແລ້ວຄົ້ນຄວ້າຜັນຂະຫຍາຍເປັນນິຕິກຳຂັ້ນຂອງຕົນ ເພື່ອເປັນບ່ອນອີງໃຫ້ແກ່ການເຄື່ອນໄຫວວຽກງານມີປະສິດທິພາບ ແລະ ປະສິດທິຜົນສູງ, ໃຫ້ຄະນະຊີ້ນຳກະຊວງ, ອົງການ ແລະ ທ້ອງຖິ່ນ ກວດກາເປົ້າໝາຍທີ່ໄດ້ຮັບການປະດັບຫຼຽນລະນຶກ 70 ປີຂອງພັກ ແຕ່ຍັງບໍ່ໄດ້ຮັບເງິນນະໂຍບາຍ, ໂດຍສະເພາະແມ່ນພະນັກງານບຳນານ ເພື່ອສະຫຼຸບລາຍງານຕໍ່ຂັ້ນເທິງໃຫ້ທິດຊີ້ນຳໂດຍໄວ. ຂໍຂອບໃຈ. ຮູບພາບຂ່າວ ກົມປະຊາສຳພັນ ຫສນຍ.